ຫະລັດຂຶ້ນພາສີນຳເຂົ້າຈາກ ສປປ ລາວ ສູງເຖິງ 48% ເກືອບໜັກສຸດໃນອາຊຽນ. ປະທານາທິບໍດີ ໂດນັລ ທຣຳ ປະກາດເພີ່ມພາສີນຳເຂົ້າໃໝ່, ອາຊຽນເຈີໜັກ. ໂດຍຂ່າວສຳຄັນຂອງມື້ນີ້ ອາດສົ່ງຜົນກະທົບຕໍ່ເສດຖະກິດໂລກ ແລະ ພາກພື້ນອາຊຽນຂອງພວກເຮົາໂດຍກົງ. ເມື່ອປະທານາທິບໍດີ ໂດນັລ ທຣຳ ປະກາດແຜນການເກັບພາສີນຳເຂົ້າຮອບໃໝ່ ໄດ້ສ້າງຄວາມປັ່ນປ່ວນໃຫ້ກັບຕະຫຼາດໂລກ ແລະ ປະເທດຕ່າງໆ. ເລື່ອງນີ້ຈະເປັນແນວໃດ? ມາເບິ່ງລາຍລະອຽດນຳກັນ. ເມື່ອວັນທີ 2 ເມສາ 2025 ທີ່ຜ່ານມານີ້, ທ່ານ ໂດນັລ ທຣຳ ປະທານາທິບໍດີສະຫະລັດອາເມລິກາ ໄດ້ປະກາດແຜນການເກັບພາສີນຳເຂົ້າພື້ນຖານ 10% ສຳລັບສິນຄ້ານຳເຂົ້າທັງໝົດທີ່ເຂົ້າສູ່ສະຫະລັດອາເມລິກາ, ພ້ອມເພີ່ມອັດຕາພາສີໃນລະດັບທີ່ສູງຂຶ້ນສຳລັບປະເທດຄູ່ຄ້າຫຼາຍສິບປະເທດ. ແມ່ນແຕ່ປະເທດພັນທະມິດໃກ້ຊິດກໍບໍ່ມີຂໍ້ຍົກເວັ້ນ. ການເຄື່ອນໄຫວນີ້ເປັນການຈຸດຊະນວນສົງຄາມທາງການຄ້າທີ່ຫຼາຍປະເທດກັງວົນ ແລະ ເຮັດໃຫ້ຕະຫຼາດໂລກເກີດຄວາມຜັນຜວນຢ່າງໜັກຫຼັງຈາກການປະກາດ. ສັນຍາຊື້ຂາຍລ່ວງໜ້າຂອງຫຸ້ນສະຫະລັດຫຼຸດລົງທັນທີ, ຂະນະທີ່ນັກລົງທຶນຄາດວ່າມາດຕະການນີ້ຈະມີຜົນຕໍ່ເສດຖະກິດໂລກ, ເງິນເຟີ້ ແລະ ກຳໄລຂອງບໍລິສັດໃຫຍ່ໆ, ໂດຍມູນຄ່າຫຸ້ນໃນຕະຫຼາດສະຫະລັດຫາຍໄປເກືອບ 5 ລ້ານລ້ານໂດລາ ຕັ້ງແຕ່ເດືອນກຸມພາທີ່ຜ່ານມາ. ແລະ ທີ່ໜ້າຈັບຕາຄື ປະເທດໃນພາກພື້ນອາຊຽນຂອງພວກເຮົາຖືກຂຶ້ນພາສີໜັກເກືອບທຸກປະເທດ. ມາເບິ່ງກັນວ່າໃຜຖືກເກັບພາສີໜັກສ່ຳໃດແດ່. ອັນດັບທີ 1 ກຳປູເຈຍ, ພາສີໃໝ່ທີ່ສະຫະລັດເອີ້ນເກັບຢູ່ທີ່ 49%, ສູງທີ່ສຸດໃນອາຊຽນ. ຮອງລົງມາຄື ສປປ ລາວ 48%, ຫຼຸດກຳປູເຈຍພຽງ 1% ເທົ່ານັ້ນ. 3 ຫວຽດນາມ 46%, ມຽນມາ 44%, ໄທ 37%, ອິນໂດເນເຊຍ 32%, ມາເລເຊຍ ແລະ ບຣູໄນ 24%, ຟີລິບປິນ 17%, ສິງກະໂປ 10%, ເທົ່າກັບອັດຕາພື້ນຖານ. ແນວໃດກໍຕາມ, ຕົວເລກທີ່ເປີດເຜີຍອອກມານີ້ອາດມີການປ່ຽນແປງໃໝ່ເລື້ອຍໆ, ເພາະ ໂດນັລ ທຣຳ ໄດ້ເປີດໃຫ້ທຸກປະເທດສາມາດເຈລະຈາຕໍ່ລອງຄືນໄດ້. ດັ່ງນັ້ນກໍຂຶ້ນກັບການເຈລະຈາຕໍ່ລອງຂອງແຕ່ລະປະເທດ. ການຂຶ້ນພາສີຕອບໂຕ້ຄັ້ງນີ້ຂອງສະຫະລັດເປັນຄວາມກົດດັນທາງການຄ້າທີ່ຫຼາຍໆປະເທດຈະຕ້ອງປະເຊີນ. ນອກຈາກນີ້, ໂດນັລ ທຣຳ ຍັງກຽມເກັບພາສີເພີ່ມເຕີມໃນກຸ່ມສິນຄ້າສະເພາະ ເຊັ່ນ ເຊມີຄອນດັກເຕີ, ຢາ ແລະ ອາດລວມເຖິງແຮ່ທາດສຳຄັນ, ເຊິ່ງອາດກະທົບຕໍ່ຫ່ວງໂສ້ອຸປະທານທົ່ວໂລກ. ພາສີໃໝ່ນີ້ຈະເລີ່ມມີຜົນບັງຄັບໃຊ້ໃນວັນທີ 9 ເມສາ 2025, ຂະນະທີ່ພາສີພື້ນຖານ 10% ຈະເລີ່ມໃນວັນທີ 5 ເມສາ 2025. ໃນທີ່ສຸດ, ເລື່ອງທີ່ຫຼາຍໆປະເທດກັງວົນກໍເກີດຂຶ້ນ, ເຊິ່ງກໍຄືການຂຶ້ນພາສີນຳເຂົ້າຂອງສະຫະລັດ ແລະ ຄັ້ງນີ້ກໍເປັນການເຄື່ອນໄຫວທີ່ສະເທືອນໄປທົ່ວໂລກ. ການຂຶ້ນພາສີອາດນຳໄປສູ່ຄວາມຜັນຜວນຂອງຕະຫຼາດ, ສາມາດເຮັດໃຫ້ເສດຖະກິດໂລກຊະລໍຕົວ. ໂລກເຮົາອາດປະເຊີນກັບວິກິດຄວາມບໍ່ແນ່ນອນ, ລວມທັງບັນຫາເງິນເຟີ້, ບັນຫາເສດຖະກິດອື່ນໆ ແລະ ສຳຄັນທິດທາງເສດຖະກິດໃນຕໍ່ໜ້ານີ້ຈະເປັນແນວໃດ, ເປັນສິ່ງທີ່ພວກເຮົາຈະຕ້ອງຕິດຕາມຕໍ່ໄປ. ທຸກທ່ານຄິດເຫັນແນວໃດກັບເລື່ອງນີ້? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.